ທ່ຽວຊົມເບິ່ງບັນຍາກາດພີ່ນ້ອງ, ບັນຍາກາດສຸດແສນຈະຍ້ອນຍຸກ. ບ້ານນີ້ ໂອ້ ມີງົວມີຄວາຍຫຼາຍພີ່ນ້ອງເອີຍ. ເອົາ ມາຍາມເຊົ້ານີ້ຈັ່ງເຫັນບ້ານສາວບ້ານໜອງກະປາດພີ່ນ້ອງ. ພີ່ນ້ອງ ຜູກແຂນຢູ່ເຮືອນໃດ? ພືດຜັກສວນຄົວ. ອັນນີ້ບ້ານໜອງກະປາດແມ່ນບໍ່? ເຈົ້າ. ເຮັດຜະເລີຈັ່ງວ່າຕັ້ງຊື່ວ່າໜອງກະປາດ?ກາບທັກທາຍສະບາຍດີບັນຍາກາດຍາມເຊົ້າ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງມາທີ່ບ້ານໜອງກະປາດ ເມືອງບົວລະພາ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງມື້ນີ້ ຈະພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດຍາມເຊົ້າໆ ທີ່ບ້ານໜອງກະປາດແຫ່ງນີ້ ທ່ານຜູ້ຊົມເນາະ. ເຊິ່ງໝູ່ບ້ານແຫ່ງນີ້ກະມີນ້ຳເຊຄືກັນ, ເຊິ່ງນ້ຳເຊນີ້ຈະເປັນນ້ຳເຊນ້ອຍ ທ່ານຜູ້ຊົມເນາະ, ມີຂົວຂ້າມຜ່ານເຂົ້າໄປໃນບ້ານ, ແຕ່ວ່າຈະບໍ່ມີບ້ານຄົນຢູ່ທາງຟາກພີ້, ແຕ່ຈະມີໄຮ່ມີນາ. ບ້ານນີ້ເປັນຊົນເຜົ່າບຣູ ພີ່ນ້ອງເນາະ, ເປັນໝູ່ບ້ານດັ້ງເດີມ ເກົ່າແກ່ດັ້ງເດີມ. ບັນຍາກາດຍາມເຊົ້າ ບ່າວຕຸກຈະພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດພີ່ນ້ອງ, ບັນຍາກາດສຸດແສນຈະຍ້ອນຍຸກເນາະ. ເຮົາຍ່າງເຂົ້າໄປໃນໝູ່ບ້ານ ເຮົາກໍຈະຜ່ານຂົວໂຕນີ້. ຂົວນີ້ແມ່ນການຮ່ວມມືຮ່ວມໃຈຂອງຊາວບ້ານ ຫຼືວ່າຄົນພາຍໃນບ້ານ ພາກັນສ້າງຂຶ້ນມາ ສະພານແຫ່ງນີ້ຂຶ້ນມາ ແລ້ວເຮັດໃຫ້ການສັນຈອນໄປມານີ້ຄ່ອນຂ້າງຈະສະດວກສະບາຍພີ່ນ້ອງ. ນີ້ເຂົາເຈົ້າມີເຫຼັກມີຫຍັງດຶງໄວ້ພ້ອມເດ້. ບັນຍາກາດຍາມເຊົ້າໆເນາະ. ສາຍນ້ຳແຫ່ງນີ້ຄືຊິແມ່ນສາຍນ້ຳຫຼັກທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານ, ຈະພາກັນມາອາບນ້ຳ ຕັກນ້ຳເນາະ ຫຼືວ່າຊົມສາຍນ້ຳຢູ່ແຫຼ່ງນ້ຳດັ່ງກ່າວພີ່ນ້ອງ. ເຂົ້າມາຝັ່ງພີ້ ເຮົາກໍຈະເຫັນໝູ່ບ້ານຂອງເພິ່ນ ແລ້ວກໍຜູ້ຄົນ ມີສັດສາວາສິ່ງ. ບ້ານນີ້ ໂອ້ ມີງົວມີຄວາຍຫຼາຍພີ່ນ້ອງເອີຍ. ແຖວນີ້ຄືຊິເປັນວັງສະຫງວນແຫຼະເນາະ. ສ່ວນຫຼາຍນີ້ໃນໝູ່ບ້ານນີ້ເຂົາເຈົ້າຈະຕັ້ງ ຫຼືວ່າສ້າງໃຫ້ເປັນວັງສະຫງວນ ເພື່ອສະດວກໃນການຊົມໃຊ້. ລົດບັນທຸກຈອດຢູ່ທາງພຸ້ນພີ່ນ້ອງ. ແລ້ວກໍຍ່າງເກັບເອົາຮູບພາບບັນຍາກາດ. ວັນຊວນ ສະບາຍດີ. ເອົ້າ ບໍ່ໄດ້ໄປໃສບໍ່ຍາມເຊົ້ານີ້? ບໍ່ໄດ້ໄປເຮັດວຽກບໍ່? ເອົານ້ອງບໍ່? ໃຜຊະນີ້? ຫຼານ. ໂອ້ ກຳລັງເຮັດຫຍັງນະ? ໜຶ້ງເຂົ້າ ຊ່ວຍເຂົ້າ. ໂອ້ ຄັກເອີຍ ນີ້ນະ. ດຽວເຂົ້າໄປເດີ ຈະໄດ້ເຂົ້າສຳພາດໄປເດີ. ນີ້ພີ່ນ້ອງ ຊ່ວຍເຂົ້າແລ້ວໄປໃສຕໍ່ບັດນີ້? ໄປໃສ ຢູ່ເຮືອນນະ. ໂອ້ ແລ້ວລະບໍ່? ສວນໝອກສວນມັນບໍ່ໄດ້ເຮັດບໍ່? ຍັງອະ. ຍັງເນາະ. ຢູ່ເຮືອນເຂົາມັດແຂນມື້ນີ້. ໂອ້ ເຂົາມັດແຂນ. ມັດແຂນຢູ່ເຮືອນຫຼັງໃດ? ເຮືອນທາງພຸ້ນນະ ຄົນຕາຍອະ. ໂອ້ ປົງແລ້ວບໍ່? ປົງແລ້ວ ປົງວານນີ້. ໂອ້ ມື້ວານນີ້ ມື້ນີ້ລະມັດແຂນ. ໂອ້ ຄະລາມເນາະ ຢູ່ບ້ານເນາະ. ມີຄົນເສຍຊີວິດມື້ວານ. ເຮັດລະປຶບແລ້ວບໍ່ວານນີ້? ລະປຶບແລ້ວເນາະ. ບໍ່ ບໍ່ໄດ້ເຮັດເນາະ. ຄວາມພ້ອມບໍ່ມີແລ້ວ ບໍ່ໄດ້ເຮັດເນາະ. ປີໜ້າອີກເພິ່ນວ່າ. ໂອ້ ມື້ນີ້ພັກຜ່ອນຢູ່ບ້ານເນາະ. ບໍ່ໄດ້ໄປໃສ. ປົກກະຕິໄປໃສ? ກໍບໍ່ໄດ້ໄປໃສ ຢູ່ເຮືອນ. ຢູ່ເຮືອນ. ບໍ່ແມ່ນໄປເຮັດສວນໝອກສວນມັນ? ບໍ່ໄດ້ໄປ. ບໍ່ໄດ້ໄປເນາະ. ເອົາ ມາຍາມເຊົ້ານີ້ຈັ່ງເຫັນບ້ານສາວບ້ານໜອງກະປາດພີ່ນ້ອງ. ຫຼາຍຄົນບໍ່ ສາວໜອງກະປາດຫຼາຍບໍ່? ບໍ່ມີໃຜມັກ ສາວໜອງກະປາດຂີ້ຮ້າຍ. ໂອ້ ໃຜວ່າຂີ້ຮ້າຍ ງາມປານນີ້ຍັງວ່າຂີ້ຮ້າຍນີ້ ອໍລຶເດນີ້. ອໍລຶ ອໍລຶ ເນາະ. ອໍລຶແປວ່າຫຍັງ? ງາມຫຼາຍເນາະ. ແມ່ນບໍ່? ຂ້ອຍເວົ້າຖືກບໍ່? ເອີ ຖືກເນາະ. ອໍ ພີ່ນ້ອງ ງົວຄວາຍຫຼາຍເນາະ ບ້ານນີ້ເນາະ. ງົວເຈົ້າໄດ້ຈັກໂຕ? ບໍ່ມີ. ບໍ່ມີບໍ່? ໂອ້ ງົວພໍ່ແມ່ເດ້ ຫຼາຍບໍ່? ຮະ ບໍ່ມີ. ບໍ່ມີຫຼາຍເນາະ. ອາບນ້ຳນີ້ອາບຢູ່ນີ້ເລີຍບໍ່? ຕັກນ້ຳກໍຕັກຢູ່ນີ້ເລີຍ? ຕັກນ້ຳບາດານ. ຕັກນ້ຳບາດານ. ມີແຕ່ອາບນ້ຳຢູ່ນີ້. ຕອນເຊົ້າບໍ່ອາບບໍ່ນ້ຳອະ? ຢ້ານໜາວ. ຢ້ານໜາວເນາະ. ອາກາດໜາວແຮງເພິ່ນວ່າ. ແລ້ວບໍ່ກ້າອາບນ້ຳ ພີ່ນ້ອງເອີຍ. ຕາດັງອໍ. ໄປເບິ່ງໂລດ ເຈົ້ານະ ເຈົ້າຊື່ຫຍັງເຈົ້ານັ້ນ? ຊື່ທຸຍ. ຊື່ທຸຍ. ໂອ້ ນ້ອງທຸຍ. ບ້ານໜອງກະປາດເນາະ. ອາຍຸຈັກປີລະ? ບໍ່ຈັກ. ບໍ່ຈັກ. ເອົ້າ ຕາຍແລ້ວ 13 14. ໂອ້ ປະມານ 13 14 ເນາະ. ນີ້ປະມານ 13 14 ປີ ພີ່ນ້ອງ ກຳລັງເອາະໆເລີຍນີ້ນະ ກຳລັງເອາະໆ. ໂອ້ ແຕກປຸກອີກ ກຳລັງເອາະໆເກັ່ງໆ. ຂອບໃຈເດີ ສາວທຸຍເດີ. ມາມື້ໜ້າຊິຖາມຫາ ຢູ່ໃສເຮືອນ? ຢູ່ໃນບ້ານເນາະ. ໂອ້ ນີ້ພີ່ນ້ອງ ສາວທຸຍ ຜູ້ງາມໆເລີຍ ເອາະໆເລີຍພີ່ນ້ອງເນາະ. ໂອ້ໂຫ ກຳລັງມາແຕ່ຊ່ວຍໜ້າພີ່ນ້ອງ ຂີ່ຜ່ານຂວານີ້ແຫຼະເຂົ້າມາ. ບັນຍາກາດວິຖີຊີວິດພີ່ນ້ອງ ໂອ້ ສຸດຍອດເລີຍເນາະ. ມີບ້ານຊົງບູຮານ ວິຖີຊີວິດດັ້ງເດີມຂອງຊາວບ້ານໃນຊົນນະບົດພີ່ນ້ອງ. ນີ້ ອັນນີ້ຈະເປັນທາງເຂົ້າໄປໝູ່ບ້ານພຸ້ນເດ້ ເຂົ້າໄປໃນໆພຸ້ນ ແຕ່ເຮົາຈະເລາະທາງນີ້ກ່ອນ ເພາະວ່າທາງນີ້ກໍຄັກເນາະ. ບັນຍາກາດທາງນີ້ພຸ້ນ ງົວຄວາຍເພິ່ນ ເພິ່ນປ່ອຍເລີຍ ຕາມໃຈກາງໝູ່ບ້ານພີ່ນ້ອງເນາະ. ໂອ້ ບັນຍາກາດດີໆ ໝູ່ບ້ານໃນຊົນນະບົດນີ້. ເຮືອນຫຼັງນີ້ເປັນເຮືອນບູຮານ ມຸງໄມ້ແປ້ນ ໃຕ້ຖົນບ້ານກໍຈະມີງົວ ນີ້ມີສັດລ້ຽງເພິ່ນ. ໂອ້ ຍ້ອນຍຸກຄັກແທ້ເນາະ. ໂອ້ ນີ້ເນາະ ເຕັມກ້ອງຕະລ່າງເລີຍເນາະ. ງົວຫຼາຍເນາະ ງົວຂາວບໍ່? ພາສາບຣູເອີ້ນວ່າຫຍັງນະ? ອັນເດຣາະ. ໂອ້ ທາງເມືອງນອງວ່າຕະແກງ. ແຖວຂາວຕະແກງເຂົາແບບນັ້ນ ແມ່ນ. ທາງນີ້ອັນເດຣາະ ເດຣາະ ເດຣາະ. ແນວນັ້ນເນາະ. ໜາວຟິງແດດ ສະແງດແຂງອຸ້ຍ. ແຂງອຸ້ຍ. ບໍ່ໄດ້ໄປວຽກບໍ່ມື້ນີ້? ບໍ່ໄດ້ໄປເຮັດສວນມັນບໍ່? ບໍ່ ບໍ່ໄດ້ໄປເນາະ. ໂອ້ ຄາວຽກ. ໂອ້ ຕາຍ ຄົນຕາຍ ອ້າຍນ້ອງເສຍ ໃຫ້ນ້ອງເສຍລະພັກກ່ອນ. ມື້ອື່ນພຸ້ນໜ້າຈະໄປໄດ້ເນາະ. ຄືກັນກັບບ້ານຂ້ອຍຊະ ບ້ານຂ້ອຍຄັນມີຄົນເສຍລະປົງສົບ ແລ້ວກະຄະລຳດິນມື້ໜຶ່ງ. ມື້ຕໍ່ໄປຈຶ່ງໄປເຮັດວຽກໄດ້. ຄືກັນເນາະ. ຄືກັນແຫຼະ. ໜາວແລ້ວເນາະທາງນີ້ເນາະ. ເຢັນໆ ຢູ່ທາງບ້ານນີ້ຍັງແກ້ເສື້ອໄດ້ຢູ່ເດ້ ທາງນີ້ໜາວແຮງແລ້ວເນາະ. ພີ່ນ້ອງ ໂອ້ ອອກໄປນີ້ເປັນນາເນາະ. ເຮັດສວນຜັກ ປ້າໂຕ ສ່ຳຊິກິນແລ້ວເນາະຜັກນີ້ເນາະ. ໃສ່ປຸ໋ຍບໍ່ຜັກນີ້? ໃສ່ປຸ໋ຍແຫຼະ. ປຸ໋ຍເຜລີ ໃສ່ອອກຂອງງອ ໄດ້ໃສ່ປຸ໋ຍ ໄດ້ໃສ່ຂີ້ແບ້ຊັ້ນ. ໂອ້ ໃສ່ຂີ້ແບ້. ຂີ້ງົວ ໃສ່ຂີ້ງົວ ຂີ້ຄວາຍ ຂີ້ງົວ ຂີ້ຄວາຍ. ເຮັດເຜລີນະ ກຳລັງຄວັນຕວດໆຢູ່. ອີປູກແຄນຂາ ໄກ່ ປູກແຄນເຂົາກໍຕາຍນະ. ໄປເບິ່ງກ່ອນ. ໂອ້ ໂອ້ ກຳລັງຫຼົກໄກ່ ຂົ້ວໄກ່ເນາະ. ຜູກແຮນ ຜູກແຮນ. ໂອ້ ຜູກແຮນອ້າຍນ້ອງ. ຜູກແຮນພໍ່ເຖົ້າ. ພໍ່ເຖົ້າເສຍລະຜູກແຮນ. ລະບ່າວ ລະບ່າວບໍ່? ຜູກແຂນຢູ່ເຮືອນໃດ? ເຮືອນນີ້ບໍ່? ໂອ້ ນີ້ພີ່ນ້ອງ ຮີດເກົ່າຄອງເດີມເນາະ ເພິ່ນກຳລັງຫຼົກໄກ່ຂົ້ວໄກ່ຢູ່ ຢູ່ທາງດ້ານເທິງເຮືອນ. ອູ້ ຈັກໜາວບໍ່ໜາວພີ່ນ້ອງເອີຍ ອາຍອອກທາງປາກເລີຍ. ນີ້ ເອົາ ຂອບໃຈ ຂອບໃຈ. ໜາວບໍ່? ໜາວ ໜາວເນາະ ໜາວແຮງນະ ໜາວແຮງ ສະແງດເນາະ. ສະແງດ ນອນເຮືອນແປ້ນຍາມນີ້ແຮງເຕັກໜາວເນາະ. ລົມຊອດເລີຍ ແປ້ນນະທຸກຍາກລູກເອີຍ. ໃຄແຕ່ບໍ່ທຸກງ່າຍເນາະ. ພີ່ນ້ອງ ອອກຈາກກອງຟືນບໍ່ໄດ້ເລີຍໄດ໋ ຊ່ວງນີ້ເນາະ ອອກຈາກໄຟບໍ່ໄດ້ ຕ້ອງໄດ້ຟິງເນາະ ໜາວເດ້. ໂອ້ ເບິ່ງສັດລ້ຽງຄືກັນ. ໂອ້ ເຫັນກ້າໝາກກະບົກ ຄືຊິແມ່ນຜ່າໝາກກະບົກແນວນີ້ເນາະ. ໄປເບິ່ງຫ້ອງນ້ຳ ບໍ່ແມ່ນ ເບິ່ງອັນນີ້ເຈົ້າກ່ອນເດີ ສວນເດີ. ໂອ້ ບັດບ່າຍນີ້ເນາະ. ໂອ້ ເດ້ ບັດຫຍັງໃຫຍ່ ປາໂຕ ພີ່ນ້ອງ ຜູ້ເພິ່ນປູກສວນຜັກ ພືດຜັກສວນຄົວ ງາມອີ່ຫຼີພີ່ນ້ອງເອີຍ. ບ້ານເພິ່ນນີ້ດິນດຳນ້ຳຊຸ່ມອີ່ຫຼີ ບ້ານນີ້ກໍໄດ້ ຄືກັນກັບບ້ານນ້ຳທຸຍເລີຍ ແຕ່ວ່າບ້ານນີ້ຈະມີຄົນຢູ່ໜາແໜ້ນຫຼາຍພີ່ນ້ອງນີ້. ບ້ານນີ້ກໍບ້ານເກົ່າດັ້ງເດີມພຸ້ນ ຕົ້ນພ້າວ. ມີໄຟຟ້າສະບາຍເນາະ ບ້ານເຈົ້າເນາະ. ມີໄຟຟ້າຊົມໃຊ້ແຫຼະ ສະດວກສະບາຍ. ຫາໝາກມັນມາໝົກແມ້ພໍ່ເຖົ້າ. ຈີ່ມັນນີ້ຄັກເອີຍເນາະ. ບໍ່ມີນະ ບໍ່ມີມັນເນາະ. ໄດ້ໄປກ່ອນຄາວຽກຢູ່. ປົງເດ້ ຕະປົງແລ້ວກໍເອົາມາຈີ່ພ້ອມ. ຍັງຄາວຽກຢູ່ເພິ່ນວ່າເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງເຂົາເຈົ້າໃນຍາມນີ້ ຕື່ນເຊົ້າມາຜິງໄຟສວຍໆມາຈັ່ງໄປວຽກ. ຄັນບາງຄົນຄາວຽກກໍໄປວຽກແຕ່ເຊົ້າ. ອ້າວ ຂອບໃຈເດີ ໄປເລາະກ່ອນ. ບ້ານໜອງກະປາດນີ້ເນາະ ເມືອງບົວລະພາ ແຂວງຄຳມ່ວນນີ້ພີ່ນ້ອງ. ວິຖີຊີວິດ ໂອ້ໂຫ ບາງຄົນກໍອາບນ້ຳແຕ່ເຊົ້າໆເດ້ພີ່ນ້ອງເອີຍ. ຖືວ່າອາບນ້ຳເຊົ້າ ໄດ້ຍາມເຊົ້ານີ້ກໍຄັກຢູ່ ເພາະວ່າມັນມີຄວາມອຸ່ນເວລາເຮົາລົງນ້ຳຫັ້ນນະເນາະ. ລົງແຕ່ທຳອິດນີ້ແຫຼະມັນບໍ່ອຸ່ນປານໃດ. ໂອ້ ກັບມາປີນີ້ກໍເຫັນເລົ້າເຂົ້າເນາະ ເພິ່ນສ້າງເລົ້າເຂົ້າໃໝ່ເລື້ອຍໆເລີຍເນາະ. ແຕ່ວ່າບ້ານນີ້ຈະບໍ່ຄ່ອຍເຫັນເຂົາເຈົ້າຕຳເຂົ້າ ວິຖີຊີວິດຕຳເຂົ້າຕຳນ້ຳ. ໂອ້ ເບິ່ງງົວຄວາຍເພິ່ນ ອັນນີ້ເລົ້າເຂົ້າຄືກັນນີ້ ແຕ່ວ່າຄົກນີ້ກໍຖືວ່າບໍ່ໄດ້ນຳໃຊ້ລະເນາະ. ເບິ່ງສັດລ້ຽງເພິ່ນ ຂີ້ຝຸ່ນໄງງ່ອງເລີຍ. ໄປເດີ ໄປເດີ ໄປເດີ. ໜາວງຽມນະ ແປະເລີຍ ຄືເຈາະກະຕຸງເລີຍ ແປະເລີຍ. ໂອ້ ຜິງໄຟເນາະ. ເຈົ້າ ເຈົ້າ. ໜາວເນາະ. ເຈົ້າ. ໜາວຜິງແດດ ແງດແຂ້ງອຸ້ຍ. ເປັນໜາວພີ່ນ້ອງເນາະ ຕື່ນເຊົ້າມາຜິງໄຟສາກ່ອນ ຜູ້ເຖົ້າຜູ້ແກ່ ໄຟສາກ່ອນ ອອກຈາກເຕົາໄຟບໍ່ໄດ້ເນາະ. ຈັ່ງໄປວຽກໄປການ ອຸ່ນກ່ອນ. ແມ່ນແລ້ວເນາະ ໃຫ້ຮ່າງກາຍອົບອຸ່ນກ່ອນ. ເຈົ້າ ເຈົ້າ. ຈັ່ງໄປ. ໂອ້ ຄັກເນາະ ບ້ານນີ້ນີ້ບໍ່ໄດ້ຕຳແລ້ວເນາະ ເຂົ້າເນາະ. ບໍ່ໄດ້ຕຳ ມີໂຮງສີມັນແລ້ວເນາະ. ໂຮງສີ ໄປສີແຕ່ພຸ້ນ ແລ້ວກໍລະບໍ່ມີໂຮງສີນ້ອຍກໍດີ. ບໍ່ ເຈົ້າ. ໂອ້ ເອົາໃສ່ລົດຈັກລົດໄຖໄປສີຢູ່ພຸ້ນບໍ່? ທາງແບງ. ໂອ້ ຢູ່ທາງແບງພຸ້ນພີ່ນ້ອງ ສະດວກສະບາຍແລ້ວ. ແຕ່ເກົ່າຕຳເອີຍ ແຕ່ເກົ່າຕຳເນາະ. ມາໃໝ່ນີ້ແຫຼະ ຕຳເຂົ້າຕັກນ້ຳເອີຍ ຫາລູກຫາພື້ນແບະເອີຍ. ໂອ້ ດຽວນີ້ເຊະ ໄປສີເອົາເນາະ. ໄປສີເອົາສະດວກແລ້ວ. ບໍ່ໄດ້ເຫັນແລ້ວເນາະ ຕຳປຶກປັກ ປຶກປັກ ປຶກປັກເນາະ. ແມ່ນນະ. ໝົດແລ້ວ ໝົດສະໄໝແລ້ວເນາະ. ບາງໝູ່ບ້ານກໍເລີ່ມໝົດຍຸກໝົດສະໄໝແລ້ວ. ເຈົ້າ. ອັນນີ້ບ້ານໜອງກະປາດແມ່ນບໍ່? ເຈົ້າ. ເຮັດຜະເລີຈັ່ງວ່າຕັ້ງຊື່ວ່າໜອງກະປາດ? ບໍ່ຮູ້ຈັກແຕ່ຂ້ອຍກໍດີ. ບໍ່? ຂ້ອຍກໍບໍ່ຮູ້ຈັກແຕ່ຂ້ອຍກໍຫາກມາຢູ່ບ້ານເພິ່ນເມືອງເພິ່ນ. ແມ່ນບໍ່? ແມ່ນກໍດີ. ໂອ້ ຄິດວ່າຢູ່ແຕ່ກົກແຕ່ເຄົ້າແຕ່ເລົ້າແຕ່ກໍ ແລ້ວບໍ່ມີແມ່ນເນາະ. ຟັງສຽງປ້າຄືສຽງຜູ້ໄທ ຜູ້ໄທທັງເລີ. ມັນມີໜອງ. ໂອ້ ຢູ່ ໜອງແລ້ວຂຽດກະປາດຫຼາຍ ແລ້ວກໍເອີ້ນໜອງກະປາດ. ໂອ້ ມີກະປາດຫຼາຍ. ແລ້ວມັນຫຸ້ມໃສ່ຄົນ ແລ້ວມີຄົນຕາຍເດ້. ໂອ້ ໄຟຖ້ວມມັນກະໂຕເລີຍ ແລ້ວກໍເອີ້ນໜອງກະປາດ. ແບບໜອງນັ້ນມີກະປາດຫຼາຍແລ້ວ ຄົນລະໄປນັ້ນ. ໄປການເດ້ ໄປການນັ້ນ ການດຳຜູ້ໜຶ່ງສອງຄົນ ແລ້ວມັນຫຸ້ມຕາຍ. ດຽວນີ້ປະຊາຊົນວ່າເຫັນມັນລົງກໍພໍໄດ້ກິນພຣາມພໍດີໜອງນັ້ນນະ. ໜອງນັ້ນໄດ໋ ມັນໝົດລາແລ້ວ ດຽວນີ້ມັນບໍ່ຫຼາຍແລ້ວ. ເປັນປະຫວັດເຂົາຊິວ່າແລ້ວກັນເນາະ. ບໍ່ເຫັນ ເຮົາກໍໄດ້ຍິນແລ້ວຜູ້ເຖົ້າເວົ້າ. ໜອງກະປາດ. ໂອ້ ລະເອີ້ນວ່າບ້ານໜອງກະປາດ. ເຈົ້າ. ພຸ້ນໄດ໋ບ້ານເກົ່າເດ້. ຢູ່ໃນຫັ້ນບໍ່? ຄືໜອງພຸ້ນລະ. ໂອ້ ອັນນີ້ຍ້າຍມາຢູ່ເມີ. ເຈົ້າ. ໂອ້ ອັນນີ້ເປັນບ້ານຍ້າຍມາຢູ່ໃໝ່ ຕັ້ງບ້ານໃໝ່ ແລ້ວເຂົາເອີ້ນແຕ່ຕະລາງເກົ່າ. ຢຸດສົງຄາມອາເມລິການັ້ນກໍຕັ້ງບ້ານໃໝ່ນະ. ໂອ້ ຈັກປີແລ້ວບ້ານນີ້? ແຕ່ປີພັນເທົ່າໃດນີ້ ຮູ້ບໍ່? ແຕ່ກໍແລ້ວເສິກ ແລ້ວເສິກເລີຍ ປີ 1975. ແມ່ນນະ. ແລ້ວມາຕັ້ງຢູ່ນີ້. ໂອ້ ນີ້ພີ່ນ້ອງ 50 ກວ່າປີແລ້ວເນາະ. 50 ປີແລ້ວພີ່ນ້ອງເອີຍ ນີ້ເນາະ. ແຕ່ ເຂົາຢູ່ຕາມດົງຕາມປ່າໄດ໋ ຕອນນັ້ນໄດ໋. ບໍ່ ຄັນ 1975 ແລ້ວແມ່ນ 50 ປີ. ຄົບຮອບ 50 ປີແລ້ວນີ້ບ້ານນີ້. ເຈົ້າ. ແຕ່ບາງທີກໍຕັ້ງກ່ອນນັ້ນເນາະ. ເຈົ້າ. ແຕ່ບ້ານໃນພຸ້ນຊິບໍ່ເວົ້າເນາະ. ແຮງດົນເນາະ. ແຕ່ກ່ອນຍ້າຍມາຕັ້ງຢູ່ນີ້ມີຈັກຫຼັງຄານີ້ພໍ່ເຖົ້າ? ບິດລະ. ໂດຍ. ມີແຕ່ບິດເດ້ ຫົກເຈັດຫຼັງຄາໜຶ່ງໄດ໋ ບໍ່ຫຼາຍໄດ໋. ເຂົາຊິວ່າແລ້ວກໍມີຈຸ້ມເຈ້ຍອ້າຍນ້ອງເນາະ. ໂອ້ ມາຕັ້ງກ່ອນ ໃຫຍ່ເຕີບໃໝ່ ໃຫຍ່ລຸ້ນ ຍ້າຍອອກ ຂະຫຍາຍອອກ. ໄປເອົາຜົວບ້ານນັ້ນ ໄປເອົາເມຍບ້ານນີ້. ແມ່ນນະ. ຜູ້ຍ້າຍອອກ ຜູ້ກັບເຂົ້າ. ເຈົ້າ. ກໍເລີຍຂະຫຍາຍເຮືອນຂະຫຍາຍຊານ ລູກເຕົ້າເຫຼົ່າຫຼານຫຼາຍ ຫາເງິນຫາຄຳໄດ້ແລ້ວກະສ້າງເຮືອນເປັນຊານເນາະ. ໄດ້ລູກໄດ້ເຕົ້າຫຼາຍຄົນແລ້ວ ກໍຕັ້ງເຮືອນໄຟຊານມັນແຫຼະ ມັນຫຼາຍ. ໂດຍ ໂດຍ. ໂອ້ ເອົາຜົວມາຢູ່ພີ້. ໂອ້ ເປັນເຂີຍຊູ້ກໍໄດ້ເນາະ. ເຈົ້າ. ໂອ້ ຄັນບໍ່ໄດ້ເງິນໄດ້ຄຳມາເມືອລະຊູ້ຢູ່ນີ້. ໂອ້ ລະຢູ່ນີ້. ເຈົ້າ. ຄັນມີເງິນມີຄຳລະແຕ່ງເມືອ. ເຈົ້າ. ແນວນັ້ນເດ້ພີ່ນ້ອງ ຮີດເຂົາເຈົ້າເດ້. ແພງບໍ່ແມ່ເຖົ້າ ຄ່າດອງທາງພີ້ແພງຢູ່ບໍ່? ເອີ ແພງເອີຍ ເວົ້າກະຊົມບ້ານນອກ ບໍ່ມີເງິນບໍ່ມີຄຳນະ ເວົ້າແພງເອີຍ 30 40 50 ຈັ່ງຊີ້ລູກເອີຍ. 30 40 50 ລ້ານ. ບັດຖອກເດ້ ຖອກເທົ່າເລີບັດນີ້ ເອົາ ບັດເຮົາຖອກເດ້ບັດນີ້ ຂຶ້ນພ້ອມເທົ່າເລີ ເຂົ້າພ້ອມນີ້. ຖອກກະເທີໝົດ ເທີມີນະ ໝົດໄດ້ຮັບໜີ້ຮັບຕູ້ອີກແລ້ວ ບໍ່ໄດ້ພື້ນໄດ້ຈະມາຖອກອີກ ແນວນັ້ນລະ. ເນາະ ແບບເປັນຮີດເປັນຄອງພີ່ນ້ອງເອີຍເນາະ ປະມານ ຄູ່ມື້ນີ້ກະໂຢ ສິນຄ້າແມ່ນຫຍັງກະແພງເນາະ. ເຈົ້າ. ກະພຸ້ນແຫຼະ ລະດັບ 30 ຂຶ້ນເມືອພຸ້ນແຫຼະເນາະ. ອ້າຍນ້ອງມາອີກກະເພື່ອຊິກຸ້ມຢູ່ກຸ້ມກິນກະພໍແຮງເນາະ. ໂອ້ຍ ກາຍວ່າ ນີ້ພີ່ນ້ອງ ອ້າວ ກະໄດ້ຖາມຮີດຖາມຄອງໄປນຳ ແຕ່ກ່ອນລະແມ່ນເຈັດແປດຫຼັງຄາ ທີ່ຍ້າຍມາຢູ່ບ້ານນີ້ເນາະ ຫຼັງຈາກອອກມາແຕ່ບ້ານໃນ ອອກມາຢູ່ບ້ານນອກນີ້ເນາະ. ອັນນີ້ເປັນບ້ານໃໝ່ເດ້ພີ່ນ້ອງເອີຍ ນັບຕັ້ງແຕ່ປີ 1975 ເປັນຕົ້ນມາທີ່ເພິ່ນມາຕັ້ງບ້ານຢູ່ນີ້ເນາະ ກໍມີໄຮ່ມີນາຊາວເອົາແລ້ວເນາະ ແຕ່ກ່ອນເນາະ. ເຈົ້າ. ໄຮ່ນາຕາກ້າ. ໂອ້ຍ ແຕ່ເກົ່ານີ້ຫາຄັນ. ໂອ້ ເປັນປ່າເປັນດົງໝົດ. ເອີ ເປັນດົງ ເປັນ ໃນຄູ່ມື້ນັ້ນເປັນເຫຼົ່າເປັນໝົດແລ້ວ ໄອ້ທາງໄຮ່ທາງນານັ້ນລະ. ເຮັດນານີ້ແຕ່ກ່ອນນີ້ຂຸດເອົາບໍ່ ຫຼືວ່າໃຊ້ງົວໃຊ້ຄວາຍ? ເອີຍ ຄວາຍເອີຍ. ໂອ້ ຄວາຍໄຖຂຸດເອົາ. ຊາວແລ້ວກໍຄວາຍໄຖເນາະ. ເຈົ້າ. ໂອ້ ນີ້ພີ່ນ້ອງ ເພິ່ນຈະໄດ້ກິນເຂົ້າເນາະ ໄດ້ເປັນເຂົ້າມາແລ້ວກໍມາຕຳອີກເນາະ. ເອີ ຕຳອີກ. ຕັກນ້ຳຕຳ ຕຳຈະເຮັດແນວໃດ ແບກຟືນ ມັນບໍ່ມີຫຍັງ. ໂອ້ ແບກຟືນແບກຫຼົວເນາະ. ໄປຫັ້ນໄປນີ້ກໍຍ່າງ. ດຽວນີ້ແຫຼະ ສະໄໝ ມັນບໍ່ມີລົດ ລົດໄຖແລ້ວ. ມີລົດເຫຼັກແລ້ວເນາະ ດຽວນີ້ເນາະ ມີຄວາຍເຫຼັກເຂົາເອີ້ນເນາະ. ແມ່ນນະ. ມີຄວາຍເຫຼັກສະບາຍ. ນາກັບຄວາຍເຫຼັກນັ້ນ. ເວົ້າໂລດແລ້ວວ່າຄອຍສະຫວ່າງໄປສະຫວ່າງໄປລູກເອີຍ. ໂອ້ ກໍໄຄກວ່າຍຸກແຕ່ກ່ອນເນາະ. ເອີ ໄຄຍຸກແຕ່ກ່ອນ. ໄຄ ໄຄ ໄຄ. ເຂົ້າກໍບໍ່ໄດ້ຕຳ. ໂດຍ ບໍ່ຄືແຕ່ກ່ອນເນາະ. ບໍ່ໄດ້ແບກອີກເອີຍ. ແຕ່ກ່ອນລະຄັນຢາກຕຳເຂົ້າລະລຸກກ່ອນລູກອີກເນາະ ລຸກກ່ອນໄກ່ອີກແມ່ນບໍ່? ກະວ່າຄັດ ເປັນເລີຄັດລູກຢູ່ນີ້ຈະຕຳເຂົ້າອະ. ຄວາມທຸກຄວາມຍາກພີ່ນ້ອງເອີຍ ເພິ່ນຜ່ານມາໝົດແລ້ວ. ແບກສຸບ້າ. ດຽວນີ້ບໍ່ໄດ້ແບກລົດ ລົດ ມີລົດແລ້ວເນາະ. ສະດວກສະບາຍພີ່ນ້ອງເອີຍ. ເອົາ ນີ້ແຫຼະ ນີ້ຄືວິຖີຊີວິດຂອງເພິ່ນເນາະ. ເຮືອນແຕ່ກ່ອນກໍບໍ່ແມ່ນໄດ້ເຮືອນແນວນີ້ເນາະ. ໂອ້ຍ ກາຍໄປແລ້ວ ເສົາໄມ້ໝໍ້ຕອກ ເຮືອນໄມ້ຟາກເນາະ. ເອີ ເຮືອນຟາກ ເຮືອນເທີໄປນຳມັນ ມຸງຫຍ້າ ໄມ້ຕອກຄອກລືບເລີຍເນາະ. ມຸງຫຍ້າແຕ່ກ່ອນເນາະ. ເຄື່ອງນຸ່ງກໍບໍ່ມີຊ້ຳອີກ. ເອີ ແຮງທຸກເນາະ. ໂອ້ຍ ຜ້າຫົ່ມກໍບໍ່ມີ. ນອນພິງພື້ນ ນອນພິງໄຟ. ໂອ້ ອັນແນວນີ້ແຫຼະເນາະ ນອນຂ້າງໆນີ້ແຫຼະເນາະ. ນີ້ພີ່ນ້ອງເອີຍ ແຕ່ກ່ອນແຮງລຳບາກເພິ່ນວ່າເນາະ. ແຮງລຳບາກ ກໍຫາຜ້າຕຸ້ມຜ້າຫົ່ມກໍບໍ່ໄດ້. ມື້ນີ້ລະ ຕອນສົງຄາມໃຫ້ແຕ່ເຂົ້າຢູ່ກິນກໍບໍ່ມີ. ເພິ່ນມາຊ່ວຍເຫຼືອ ເຮັດວຽກກໍເຮັດບໍ່ໄດ້ ຢ້ານ. ພໍໄດ້ເນາະ. ເອີ ພໍໄດ້ຄູ່ມື້ນີ້ ສາທຸ ພາກລັດກໍເອົາໃຈໃສ່ຢູ່ ຊ່ວຍນັ້ນຊ່ວຍນີ້ ໝໍ້ແຫະແຕະກະໂພກ. ໂອເຄແລ້ວເນາະ ຄູ່ມື້ນີ້. ເອົາ ອັນນີ້ຄືເຮົາໄດ້ຖາມສາລະທຸກສຸກດິບນຳພໍ່ແມ່ພີ່ນ້ອງ ຫຼືວ່າພໍ່ເຖົ້າພໍ່ຕາແມ່ນາຍ ຢູ່ທີ່ບ້ານໜອງກະປາດເນາະ. ຖືວ່າມັນກະແຕກຕ່າງຂຶ້ນຫຼາຍຈາກຍຸກເກົ່າສະໄໝເກົ່າ ຂຶ້ນມານີ້ກໍຖືວ່າຍັງມີນ້ຳໄຫຼໄຟສະຫວ່າງທຸກມື້ນີ້ເນາະ. ນ້ຳໃນຟືນໄຟກໍມີຄົບພີ່ນ້ອງເນາະ ມີນ້ຳບາດອກບາດານ ມີເສັ້ນທາງແລ້ວ ມີເສັ້ນທາງສະດວກສະບາຍ ມັນສະດວກແລ້ວ. ຢາກໄປສີເຂົ້າກໍໄປສີຢູ່ໂຮງສີເນາະ ຢາກກິນນັ້ນກິນນີ້ກໍໄປຊື້ຢູ່ຮ້ານເນາະ. ເອີ ກໍຫອຍເທີດອກ ກໍໄປຊື້ ເອີ ຄັນໄດ້ເງິນຊື້ ຄັນໄດ້ເງິນ ໂອ້ ຫາກິນຕາມ ໄມ້ຕາມ ລູກເອີຍ ຕາມປ່າ ນັ້ນ ໄປຊ້ອນໄປຊະນຳນັ້ນລະ ເຊື່ອເບັດເຊື່ອກ້າງເຊື່ອມອງ ພໍມີເນາະ ພໍໄດ້ກິນເນາະ. ເຈົ້າ. ນີ້ແຫຼະພີ່ນ້ອງ ອັນນີ້ຄື ພໍໄດ້ກິນ ວິຖີຊີວິດ ບັດບໍ່ໄດ້ຊື້ນັ້ນເນາະ ຂອງກິນນະ ຫາຜັກຫຍ້ານຳນັ້ນນະກິນ. ໂອ້ ເບິ່ງກ່ອນເດີນີ້ ໂອ້ ຄັກອີ່ຫຼີນີ້. ເອົາ ຟາດ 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 ເອີ ໂອ້ ຄັກເອີຍ ອັນນີ້ເນາະ ອັນໃນນີ້ລິບ ໄຂ່ເລີຍ ກັບເຂົ້າຍາມເຊົ້າພີ່ນ້ອງ ປັດຢູ່ເທິງເຮືອນເລີຍໄດ໋ ເບິ່ງນີ້ໄດ໋. ເອີ ຍັງມີແບບເກົ່າດັ້ງເດີມໃຫ້ເຫັນຢູ່ພີ່ນ້ອງ. ໄປສີມາແລ້ວຟັດເອົາກາກອອກເນາະ. ມັນມີຮ້ອນເນາະ. ເຈົ້າ ໂອ້ ພີ່ນ້ອງ ເບິ່ງເຮືອນລູກນີ້ ຄັກເນາະ ລູກເຈົ້າເນາະ. ເບິ່ງເຮືອນລູກນີ້ ທຸກຍາກອາຫານ ອັນຢູ່ໆກໍໄມ່ໄດ້ ເນາະ. ໂອ້ ນີ້ພີ່ນ້ອງ ອັນນີ້ເຮືອນຊານເພິ່ນເນາະ. ອັນນີ້ເຮືອນຄົວພີ່ນ້ອງ ເຮືອນຄົວເພິ່ນ. ໂອ້ ແບບດັ້ງເດີມບູຮານເນາະ ກໍຊິປະມານນີ້. ມີໄກ່ຂຶ້ນຄອນນີ້ໄດ໋ ທາງນີ້ໄດ໋ ໄກ່ນີ້ກໍຂຶ້ນຄອນນະ. ເປັນວິຖີດັ້ງເດີມ ດັ້ງເດີມພີ່ນ້ອງ ມາເຫັນແລ້ວກະຫວນຄືນ ຄິດຮອດບັນຍາກາດເກົ່າໆດັ້ງເດີມເນາະ. ຖ້າຄືໃນເມືອງນີ້ກະຊິເປັນແບບຍຸກໃໝ່ສະໄໝໃໝ່ ມີລົດລາງຍານພາຫະນະ ທາງນີ້ຍັງມີດິນເປົ່າວ່າງຫຼາຍ ແລ້ວກະປູກຜັກໝີ່ສີ່ຊໍ. ຍາມນີ້ລະດູການນີ້ລະແມ່ນເພິ່ນເລີ່ມປູກ ເພິ່ນເລີ່ມເຮັດແລ້ວເນາະ ມີຜັກໝີ່ສີ່ຊໍຫຼາຍ. ບັນຍາກາດພີ່ນ້ອງເອີຍ ຕາເວັນກຳລັງອວຍຂຶ້ນ ຕາເວັນກຳລັງຮຸ່ງກຳລັງແຈ້ງ ແນມເຫັນວິຖີຊີວິດຂອງຜູ້ເຖົ້າຜູ້ແກ່ກຳລັງນັ່ງຜິງໄຟດ້ວຍຄວາມອົບອຸ່ນ ມີຄົບພ້ອມໜ້າພ້ອມຕາ ພໍ່ແມ່ລູກ ລູກຫຼານເຫຼນຫຼອດຄົບເລີຍເນາະ. ໂອ້ ໃບຕອງກະແດ້ງນີ້ຍັງຮັກສາຄືເກົ່າເນາະ ພໍ່ເຖົ້າເນາະ. ຂອງແທ້ແລ້ວພີ່ນ້ອງ. ອ້າວ ຂອບໃຈຫຼາຍໆເດີ. ເຈົ້າ ເຈົ້າ ເຈົ້າ. ອັນນີ້ຍັງເຫັນ ອັນນີ້ຍັງຕິດເຈີຢູ່ ແມ່ນພະເລີນີ້. ໂດຍ ເຈົ້າມາເປັນເຈົ້າເປັນນາຍ. ໂດຍ ແມ່ນພະເລີນີ້ ຕຸ້ມບໍ່? ຕຸ້ມເສື້ອຜ້າ. ໂອ້ ນີ້ພີ່ນ້ອງ ນີ້ ອັນນີ້ເຂົາເອີ້ນວ່າຕຸ້ມເສື້ອປານະພີ່ນ້ອງເນາະ. ຕຸ້ມເສື້ອປາ. ຕຸ້ມ ອັນນີ້ແມ່ນເອົາຮຳໃສ່ໃນນັ້ນເນາະ ເອົາກອຍເອົາຮຳໃສ່ໃນນັ້ນປຸບ ແລ້ວກໍໄປໃສ່ ຂຸດກະປູເສື້ອເລີຍລະ ປາເຢນເຮົາ ປາກັງເຮົາ. ໂອ້ ເອັນປາກັງເຂົາເລີຍເນາະ. ເຈົ້າ. ນີ້ພີ່ນ້ອງ ອັນນີ້ຄືພູມປັນຍາຂອງຄົນແຕ່ເກົ່າ ເພື່ອຢາກຫາຢູ່ຫາກິນເນາະ ເອົາໄມ້ຕອກຄອກຕາເນາະ ວັດຖຸດິບທີ່ຫາຈາກທຳມະຊາດ ແລ້ວເອົາມາສ້າງເປັນກັບດັກ ເພື່ອຈະຈັບປູຈັບປາ. ອັນນີ້ແຫຼະເຂົາເອີ້ນວ່າວິຖີຊີວິດ. ໂອ້ ໄປຊ່ວຍໜ້າລ້າງໜ້າເນາະ ມີໄດ້ບອກໄປ ໄປຊ່ວຍມືໄປ. ຄັກອີ່ຫຼີພີ່ນ້ອງເອີຍ ໝູ່ບ້ານນີ້ເນາະ. ມາເຮົາເຫັນສັດລ້ຽງ ເຫັນງົວ ເຫັນຄວາຍ ໝູເຫັດເປັດໄກ່ ມີສາຍນ້ຳໄຫຼຜ່ານໝູ່ບ້ານພີ່ນ້ອງ. ໂອ້ ບັນຍາກາດດີໆເນາະ. ໂອ້ ກຳລັງນັ່ງຫາເຫົາໃຫ້ກັນຢູ່ທາງນັ້ນກໍໄດ້. ຄັກເນາະ. ໂອ້ ບ້ານເພິ່ນຈະຍາວໆເຂົ້າໄປທາງດ້ານໃນນີ້ ມີສຽງນົກສຽງໜູ. ໜ້າແລ້ງນີ້ໂອເຄພີ່ນ້ອງເນາະ ຖ້າໜ້າຝົນນີ້ເຮົາຢ້ານແຕ່ມັນເປື້ອນ ເພາະວ່າບ້ານເພິ່ນກໍຢູ່ຕ່ຳໆແດ່. ຄວາມເກົ່າຄວາມແກ່ຂອງໝູ່ບ້ານນີ້ ສັງເກດຈາກຕົ້ນມ່ວງ ຕົ້ນໄມ້ທີ່ເພິ່ນປູກ ພີ່ນ້ອງ ມີຕົ້ນມ່ວງ ຕົ້ນພ້າວ ຄົບເລີຍ. ຜິງໄຟ ໜາວຜິງແດດ ສະແງດແຂງອຸ້ຍ. ເອົາຫຼານພ້ອມເນາະ. ເຈົ້າ ເຈົ້າ ນີ້ພີ່ນ້ອງ ບໍ່ໄດ້ໄປຊິເລີບໍ່ມື້ນີ້? ບໍ່. ຢູ່ເຮືອນເນາະ. ຢູ່ເຮືອນ ເອົາຫຼານ. ເອົາຫຼານຢູ່ເຮືອນພີ່ນ້ອງເນາະ. ໂອ້ ນາກໍຢູ່ໃກ້ໆ ສວນຜັກກໍຄັກໆເລີຍເນາະ. ນີ້ພີ່ນ້ອງ ຄັກບໍ່ໄດ້ແນ່ຫຍັງອະ. ຄັກເອີຍ ຜັກປອດສານພິດນະ ຢູ່ໃນເມືອງມີແຕ່ເຈືອປົນມາເດ້. ຢູ່ໃນເມືອງລະມີແຕ່ຜັກສານເຄມີ ຢູ່ບ້ານນອກໄຄແນ່ນີ້ພີ່ນ້ອງ. ໂອ້ ຄັກເນາະບ້ານເພິ່ນນີ້. ຂີ້ແບ້ ຂີ້ແບ້ຄັກເອີຍ. ໃຊ່ ຂີ້ແບ້ຫັ້ນແຫຼະ. ຂີ້ແບ້ນີ້ຄັກໂລດແຫຼະ. ໂອ້ ມຸມນີ້ສຸດຍອດເລີຍພີ່ນ້ອງເນາະ. ໝູ່ບ້ານໃນຊົນນະບົດແທ້ໆນີ້ເນາະ. ເຮົາມາຍາມເຊົ້າ ເຮົາຈະໄດ້ອັດຖະລົດບັນຍາກາດວິຖີຊີວິດ ເຫັນຊາວບ້ານ ແລ້ວກະສັດລ້ຽງຂອງເພິ່ນເຕັມຢູ່ໃນໝູ່ບ້ານນີ້ແຫຼະ ແບບຢູ່ຮ່ວມກັນເລີຍເນາະ ບໍ່ມີຮົ້ວຂັ້ນເຂດແດນ. ຄັນຍາມຝົນຄືຊິຍາກເນາະ. ໂອ້ຍ ຍາກອັນນີ້ ໄປເລະເປດປາດມັນແຫຼະເນາະ. ຂີ້ຕົມອັນນີ້ໄປ. ຂີ້ຕົມໝົດແລ້ວເນາະ ທີ່ນີ້ເນາະ. ຕົມໝົດ. ເຮືອນນີ້ເຂົ້າໄປຮອດໃນໆພຸ້ນເນາະ. ໂອ້ ເຮືອນໃດມີງົວມີຄວາຍຫຼາຍແລ້ວແມ່ນເຮືອນນັ້ນລວຍ ບໍ່ ພີ່ນ້ອງ. ໂອ້ ສວນຜັກເພິ່ນສະອອນແຕ່ສວນຜັກເນາະ. ໂອ້ ສະອອນອີ່ຫຼີ ນ້ຳຢູ່ໃກ້ໆນີ້ ຕັກຂຶ້ນມາແລ້ວກໍຫົດຢູ່ນີ້ເລີຍນີ້ ສະດວກສະບາຍພີ່ນ້ອງເອີຍ. ໄອ້ຈໍນາຍ ບ້ານສວນ ຕະໂຣ. ໂອ້ ນີ້ພີ່ນ້ອງ ສັດລ້ຽງເພິ່ນກໍຢູ່ໃກ້ໆນີ້ເລີຍນີ້ ແຄມນ້ຳ. ອັນນີ້ເປັນນ້ຳ ນ້ຳເຊນ້ອຍນີ້ເນາະ ເຊນ້ອຍເດີພີ່ນ້ອງເດີ ອັນນີ້ເດີ ເຊນ້ອຍ ນີ້. ໂອ້ ທາງນັ້ນກຳລັງຫົດຜັກ ມີສີຊໍ. ອັນນີ້ແມ່ນສັດລ້ຽງຂອງເພິ່ນເນາະ ງົວຄວາຍ ປາໂຕ ເຕັມເລີຍ ຢູ່ໃຕ້ທຸນບ້ານ ຢູ່ກອງຕະລ່າງ ຄົບເລີຍ. ແບບເກົ່າດັ້ງເດີມພີ່ນ້ອງເນາະ ເຮືອນຊານຂອງເພິ່ນ. ແຕ່ກ່ອນນີ້ຄືຊິແມ່ນເຮືອນນີ້ມຸງໄມ້ແປ້ນ ແຕ່ກໍຫຼາຍຟ້າຫຼາຍປີເພິ່ນກໍຜັດປ່ຽນມາເປັນເຮືອນມຸງສັງກະສີບັດນີ້ເນາະ. ເອີ ຄັກນີ້ພີ່ນ້ອງນີ້ ມີອັນນັ້ນພ້ອມເນາະ. ງາມເອີຍ. ໂອ້ ຂ້ອຍຈື່ແລ້ວເຈົ້ານັ້ນ ຂ້ອຍຈື່ແລ້ວ ຂ້ອຍເຄີຍໄປກ່ຽວເຂົ້າຢູ່ນານັ້ນ ແມ່ນ? ເອີ ແມ່ນເລີຍເນາະ. ເອີ ຈື່ແລ້ວ ຈື່ແລ້ວ. ເອີ ຊາວລິກເນາະ. ເອີ ມາແລ້ວ ມາແຕ່ເຮືອນອາລິດແລ້ວນີ້ ສອງສາມມື້ນະ. ໂອ້ ນີ້ເນາະ ເຮືອນເຈົ້າເນາະ ອັນນີ້ເນາະ ດຸງເຈົ້າເນາະ. ເອີ ແມ່ນບໍ່? ເອີ ຊື່ເພິ່ນເລີນະ? ຊື່ຈິນ. ໂອ້ ນາງຈິນ. ເອີ ນີ້ພີ່ນ້ອງ ເອື້ອຍເພິ່ນຜູ້ໜຶ່ງລະມາຢູ່ນີ້ ເອີ ເພາະວ່າເພິ່ນແຕ່ງມາຢູ່ນີ້ພີ່ນ້ອງເນາະ ເພິ່ນແຕ່ງມາຢູ່ນີ້ເນາະ. ໂອ້ ເຫັນແລ້ວພີ່ນ້ອງເນາະ ອັນນີ້ເຮືອນເອື້ອຍຊາວລິກເດີ ເພາະວ່າເພິ່ນແຕ່ງມາຢູ່ນີ້ເດ້ ເປັນໄທຢູ່ນີ້ ໄທຢູ່ບ້ານໜອງກະປາດພີ່ນ້ອງ. ນີ້ ໜ້າອວຍໃສ່ຕາເວັນ ຖືວ່າຄັກເດ້ ບັນຍາກາດບ້ານເພິ່ນກໍໄດ້ ສະອອນແຕ່ຜັກພີ່ນ້ອງເອີຍ. ໄປທາງໃດກໍໄດ້ ຢາກຖ່າຍໃຫ້ເບິ່ງຄວາມອຸດົມສົມບູນ. ເພິ່ນເອົາຂີ້ແບ້ ຂີ້ງົວ ຂີ້ຄວາຍນີ້ແຫຼະໃສ່ຜູ້ຄວາມງາມ. ປາດ ນັ້ນຄືຢູ່ໃນເມືອງເນາະ ກໍພໍໄດ້ຂາຍ. ເອີ ເປັນຜັກປອດສານພິດອີກ ແຮງໄດ້ຂາຍ. ໂອ້ ຜັກປອດສານພິດເນາະນີ້ເນາະ ຜັກເອີຍນີ້ເນາະ. ເອີ ເອົາຜົວແລ້ວບໍ່ເຈົ້າ? ເອົາແລ້ວ. ເອີ ໄດ້ລູກແລ້ວ. ເອີ ປີກາຍນີ້ ປີກ່ອນຂ້ອຍມາຍັງເນາະ? ຍັງອະ. ເອີ ເອົາຜົວຢູ່ນີ້ເລີຍບໍ່? ບໍ່ ເອົາຢູ່ບ້ານລາງກະອີ. ບ້ານລາງກະອີ. ໂອ້ ບ້ານລາງກະອີພຸ້ນ ບ້ານລາງກະອີ. ເອົ້າ ບັດແລ້ວຄືບໍ່ໄປຢູ່ພຸ້ນຊະ? ເອົາ ຜົວເຮົາໄປສູ່. ໂອ້ ຜົວມາສູ່ພີ້. ຊິຕະຈາໂລນະ? ຕະຈາກລໍ. ກຣໍ. ໂອ້ ເພິ່ນຊິເຮັດກິນກັບຫອຍພີ່ນ້ອງເນາະ ກຣໍ. ຫອຍຈູບບໍ່? ຫອຍປາກກວ້າງ? ຫອຍຈູບ. ໂອ້ ແຊບເອີຍ ຫອຍຈູບນີ້ພີ່ນ້ອງ ຄັກເນາະ. ທີ່ເຮືອນເປັນຫຼັງຍາວໆເຂົ້າໄປນີ້ເລີຍ. ໂອ້ ອອກໄປນີ້ໄປທົ່ງນາ. ເຮົາສັງເກດຈາກຍາມນີ້ເນາະພີ່ນ້ອງເນາະ ເຂົາເຈົ້າເຮັດສວນໝົດທຸກຫຼັງຄາເລີຍ. ຫຼັງຈາກເອົາເຂົ້າຂຶ້ນເລົ້າແລ້ວເນາະ ກໍພາກັນເຮັດຮົ້ວເຮັດສວນ ສະແດງເຖິງຄວາມດຸໝັ່ນຂະຫຍັນພຽນ ແລ້ວກໍຢາກກິນ ຢາກເຮັດ ຢາກສ້າງພີ່ນ້ອງ. ນີ້ຕິດໆກັນເລີຍສວນນີ້ເນາະ. ຜັກນີ້ກໍງາມໆເລີຍ ຜັກນີ້. ໂຕ ຜັກກາດ ຜັກຫອມ ໂອ້ຍ ລາບປາເດ້ນີ້ເນາະ. ລາບປາຄືຊິແຊບເນາະ ຕະລຽບ. ເຮືອນນີ້ຄືຊິແມ່ນຫຼາຍຍຸກຫຼາຍສະໄໝເນາະພໍ່ເນາະ ເຮືອນນີ້ເນາະ. ນີ້ພີ່ນ້ອງ ເຮືອນຫຼັງງາມໆເນາະ ມຸງໄມ້ແປ້ນ. ໄມ້ນີ້ຄືຊິແມ່ນໄມ້ ຄັນບໍ່ແມ່ນໄມ້ແດງກໍແມ່ນໄມ້ເປືອຍພີ່ນ້ອງ ເພິ່ນເອົາມາມຸງຫຼັງຄາ. ນີ້ເຂົາເຈົ້າເລີ່ມຖອນໄມ້ຕອກຄອກຕາ ເພື່ອຈະປຸກຈະສ້າງຫຼັງໃໝ່ ເຮືອນຫຼັງໃໝ່ອີກເນາະ. ໜາວເນາະພໍ່ເຖົ້າເນາະ. ເອີ ໜາວແຮງແລ້ວເນາະ ຜິງໄຟຍາມເຊົ້າເນາະ. ເອີ ອອກຈາກໄຟບໍ່ໄດ້ຍາມເຊົ້າເນາະ. ເອີ ແຂງອຸ້ຍ ມີນ້ຳເຕົ້າກາພ້ອມນີ້ເນາະ. ໂອ້ ຄັກເອີຍ ນີ້ ດັງໄຟແລ້ວກໍຕື່ນເຊົ້າມາກໍກິນແຈ່ກໍໄດ້ເນາະ. ໂອ້ ກຳລັງເກາະເຮືອນຄົວໃໝ່ບໍ່ນີ້? ນີ້ພີ່ນ້ອງ ກຳລັງເກາະເຮືອນຄົວຫຼັງໃໝ່ອີກເນາະ. ໂອ້ ສຸດສ່ຳນີ້ເນາະບ້ານນີ້. ນີ້ພີ່ນ້ອງ ເຂົ້າໄປນີ້ສອງສາມຫຼັງຖືວ່າສຸດແລ້ວ. ມີແຕ່ຫຼັງບັກໃຫຍ່ພີ່ນ້ອງເນາະ. ເຮືອນຊານຂອງເພິ່ນທາງດ້ານນີ້ ຜັກສວນເຂົາເຈົ້ານີ້ເນາະ ເຮັດຕາມນີ້ເລີຍ. ແລ້ວກໍນ້ຳ ສາຍນ້ຳຫ້ວຍກໍຕາມນີ້ ລົງໄປອາບຢູ່ນີ້ເນາະ ຕັກນ້ຳຢູ່ນີ້ຂຶ້ນມາຫົດຜັກເນາະ. ໂອ້ ດັງດຶງໄຟເຂົ້າໄປຮອດທາງໃນພຸ້ນເລີຍ. ສຸດສ່ຳນີ້ພີ່ນ້ອງ ໝູ່ບ້ານເພິ່ນ. ຖືວ່າພັດທະນາຫຼາຍຟ້າຫຼາຍປີ ກໍຖືວ່າມີເຮືອນຫຼັງບັກໃຫຍ່ໆເນາະ. ນີ້ຕິດກັບໄຮ່ນາຕາກ້າ ແລ້ວກໍຕິດກັບຮົ້ວກັບສວນ ນີ້ເດ້. ຫຼັງນີ້ກໍເລີ່ມທ້ອນໄມ້ເສົາໄມ້ເຮືອນແລ້ວນີ້ ເພື່ອຈະປຸກເຮືອນອອກເຮືອນໃໝ່ ຫຼືວ່າຂະຫຍາຍເນາະ. ເຮືອນດັ້ງເດີມຄືແຕ່ແບບນີ້ກໍຕໍ່ໜ້າໄປກໍຊິບໍ່ມີໃຫ້ເຫັນແລ້ວພີ່ນ້ອງເນາະ ກໍຊິເປັນແບບຍຸກໃໝ່ສະໄໝໃໝ່ແລ້ວ. ແຕ່ກ່ອນກໍຕື່ນເຊົ້າມາກໍໜຶ້ງເຂົ້າເປົ່າໄຟ ແລ້ວກໍຕຳເຂົ້າຕຳນ້ຳ ແຕ່ທຸກມື້ນີ້ກໍມີໂຮງສີແລ້ວ ເພິ່ນກໍຈະອອກໄປສີຢູ່ທາງດ້ານນອກ ແລ້ວກໍໄຟຟ້າກໍເຂົ້າມາແລ້ວ ແຕ່ກ່ອນໄຕ້ຕະກຽງເນາະ ໄຕ້ກະບອງ ແຕ່ຍຸກຄູ່ມື້ນີ້ພັດທະນາແລ້ວ ມີໄຟຟ້າຊົມໃຊ້ ສັນຍານເລີ່ມເຂົ້າມາເນາະ. ອັນນີ້ຄືຄວາມປ່ຽນແປງຫຼາຍສິ່ງຫຼາຍຢ່າງເນາະ ເຮັດໃຫ້ວິຖີຊີວິດຂອງຊາວລາວໃນເຂດຊົນນະບົດນີ້ເລີ່ມຫາຍໄປ ຫຼືວ່າເລີ່ມບໍ່ມີໃຫ້ເຫັນແລ້ວທ່ານຜູ້ຊົມເນາະ. ເອົ້າ ອັນນີ້ຄືຮູບພາບບັນຍາກາດທີ່ບ່າວຕຸກມາເກັບເອົາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໃນບັນຍາກາດຍາມເຊົ້າໆ ທີ່ບ້ານໜອງກະປາດເນາະ. ໃນວິຖີຊີວິດຍາມເຊົ້າໆ ເຮົາຈະໄດ້ເຫັນຊາວບ້ານຢູ່ພ້ອມໜ້າພ້ອມຕາ ຖືວ່າເປັນວິຖີຊີວິດດັ້ງເດີມທີ່ອົບອຸ່ນເນາະ ໜີຈາກມົນລະພິດ ໜີຈາກສຽງລົດ ສຽງລາ ສຽງຍົນ ຄວັນອີ່ຫຍັງຕ່າງໆ ຖືວ່າມາຢູ່ຈັ່ງຊີ້ແບບດັ້ງເດີມເລີຍ. ເຮົາຈະບໍ່ໄດ້ເຫັນລົດລາງຍານພາຫະນະແລ່ນວືນວັນວືນວັນ ແລ້ວກໍບໍ່ໄດ້ຍິນສຽງຕູ້ສຽງເທັບ ບໍ່ມີມົນລະພິດ ມີແຕ່ອາຍຂອງຄວາມເປັນທຳມະຊາດ ຫຼືວ່າດູດດື່ມຄວາມເປັນທຳມະຊາດໃນເຂດຊົນນະບົດ ຫຼືວ່າບ້ານນອກເຮົາທ່ານຜູ້ຊົມ. ເອົ້າ ກໍຫວັງວ່າຄລິບວິດີໂອນີ້ຈະແບ່ງປັນຄວາມສຸກໃຫ້ທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມເບິ່ງວິຖີລາວໃນຍຸກເກົ່າແບບເກົ່າອີກດັ່ງເດີມ ຫຼືວ່າກັບມາອີກຄັ້ງແລ້ວທ່ານຜູ້ຊົມເນາະ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.